ໂອເຄ ສະບາຍດີເນາະ ສະບາຍດີລູກຄ້າໝົດທຸກຄົນເດີ. ກໍມີລູກຄ້າເນາະ ມີລູກຄ້າຜູ້ໜຶ່ງເຂົາຂໍ ລາວຂໍມາວ່າໃຫ້ມາຣີວິວຍິງລຸ້ນ MC ໃຫ້ເບິ່ງເນາະ. ແລ້ວກໍມື້ນີ້ພໍມີເວລາແດ່ເນາະ ຈະມາຣີວິວຍິງລຸ້ນ MC ໃຫ້ເບິ່ງກັນເນາະ. ຈະຍິງກະເບື້ອງໂຕນີ້ເດີ ຈະຍິງອັນນີ້ ແລ້ວກໍຄ່ອຍຍິງຮູເກົ່າຫັ້ນເນາະ. ຍິງປະມານສີ່ຫ້າລູກຫັ້ນເນາະ ຍິງເບິ່ງມັນນະ. ຢູ່ເທິງເພິ່ນຍິງມາເນາະ ໄລຍະກໍຢູ່ທີ່ 30 ແມັດເນາະ ໂຕນີ້ນະ. ໂອເຄ ຈະຍິງໂຕນີ້ແລ້ວກໍຍິງຮູເກົ່າມັນເນາະ ປະມານສີ່ຫ້າລູກເບິ່ງເດີ. ພື້ນທີ່ມັນກໍແຄບເດ້ເນາະ ກໍຈະຍິງໄລຍະ 30 ແມັດນີ້ເນາະ. ບ່ອນຕັ້ງສີແດງເນາະ. ໂອເຄ ກໍຍິງໄປໝົດແລ້ວເນາະ ສາມລູກ ຍັງສອງລູກເນາະ. ຈະຍິງຕື່ມອີກສອງລູກນີ້ເບິ່ງເດີ ວ່າມັນຈະຖືກເປັນແນວໃດເນາະ. ໂອເຄ ກໍຍິງໝົດແລ້ວເນາະ MC ເດີ. ໂຕນີ້ເປັນ MC. ດຽວຈະພາໄປເບິ່ງເປົ້າກັນເນາະ ວ່າມັນຖືກເປັນແນວໃດເນາະ. ໄລຍະກໍຢູ່ທີ່ 30 ແມັດນີ້ແຫຼະ. ໂອເຄ ກະເບື້ອງກໍຈະຖືກປະມານນີ້ເນາະ ຖືກກະເບື້ອງກໍ ອັນນີ້ເປັນສາມລູກແລກເນາະ ສອງລູກເຂົ້າບ່ອນນີ້ ແລ້ວກໍລູກໜຶ່ງ ອັນມັນເຂົ້າທາງຊ້າຍເນາະ ເຂົ້າທາງຂວາໜ້ອຍໜຶ່ງເນາະ. ອັນນີ້ກໍບາງເທື່ອເຮົາຍິງແລ້ວກໍມັນສັ່ນເນາະ ມັນສັ່ນ ມັນກໍໂດດໄປລູກໜຶ່ງ ນິ້ວໂປ້ມັນໃຫຍ່ເນາະ. ແລ້ວກໍສອງລູກສຸດທ້າຍແມ່ນໂຕນີ້ເດີ ລຽນກັນຢູ່ນີ້. ໂອເຄ ກໍປືນ MC ເນາະ ລຸ້ນ MC ກໍຖືກຢູ່ປະມານນີ້ເນາະ. ກໍຂຶ້ນກັບສີມືຄົນນີ້ເນາະ ສີມືຄົນຍິງເດ້. ໂອເຄ ອັນນີ້ເນາະ MC ເປົ້າກໍຢູ່ພຸ້ນເນາະ ປະມານ 30 ແມັດນີ້ແຫຼະ. ຄັນວ່າລູກຄ້າຜູ້ໃດທ່ານໃດເນາະ ທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ. MC ກໍຍັງມີພ້ອມສົ່ງເນາະ MC ຍັງມີຫຼາຍເດີ ມີຈຳນວນຫຼາຍພ້ອມສົ່ງ. ວ່າທ່ານໃດທີ່ສົນໃຈກໍສາມາດຕິດຕໍ່ເຂົ້າມາຫາໄດ້ເດີ.